ອກກ່ອນ ໝາກກອກໄດ້ພີ່ນ້ອງ ນີ້ ໂອ້ ພໍໄດ້ໃສ່ແຈ່ວຕົວະ ຕຳແຈ່ວໝາກເຜັດຂຽວ. ຄັບ ທັກທາຍສະບາຍດີຕອນບ່າຍພີ່ນ້ອງເອີຍ ບ່າວຈັນອອກມາ ຊິອອກມາລັດມອງປາຊິວ ມາຫາລັດປາມອງປາຊິວແດ່ ແລ້ວກະທັງເຂົ້າມາຕໍ່ນົກ ມື້ນີ້ມາສອງເວກ ເວກທີໜຶ່ງກະແມ່ນໄປຫາດັກປາຊິວ ເວກທີສອງກະແມ່ນນະ ດັກນົກວັກເນາະ ແຕ່ວ່າລືມຂາກ້ອງພີ່ນ້ອງເອີຍ ບ່າວຈັນລືມຂາກ້ອງ ດຽວນີ້ມາຮອດຢູ່ປ່າລະ ບ່າວຈັນເຂົ້າມາຮອດຢູ່ປ່າລະດຽວນີ້ນະ ແຕ່ວ່າເອົາມືຈັບເອົາໂທລະສັບກະໄດ້ ໄປເບິ່ງນຳກັນກ່ອນພີ່ນ້ອງ. ໂອ້ ນ້ຳລົງຫຼາຍໄດ໋ພີ່ນ້ອງ ນີ້ ຍ່າງອອກໄປນີ້ກະໄປເຈີໃສ່ຖຽງນາ ແຕ່ບໍ່ມີຄົນມາ ຫຼືວ່າຄັນມີຄົນມານັ້ນໃສ່ບໍ່ໄດ້ພີ່ນ້ອງ ເຫັນແຕ່ປ່າຜັກຕົບເຕັມຢູ່ນີ້. ເຈົ້າຂອງນາມາບໍ່? ບໍ່ມາດອກພີ່ນ້ອງ. ປີນີ້ນີ້ ປົກກະຕິນີ້ເຂົ້ານີ້ ຍາມນີ້ກະໂຂງມານລະ ດຽວນີ້ປີນີ້ຫາກະ ເຮີ້ຍ ໄດ້ແຂນໜຶ່ງ ຊອກໜຶ່ງຊື່ໆ ບໍ່ແມ່ນແຂນໜຶ່ງພີ່ນ້ອງ. ໄປ ຢູ່ນີ້ ໝາຍນີ້ນີ້ແມ່ນນົກວັກມີຫຼາຍເດີ້ ນົກວັກມັນມີຫຼາຍພີ່ນ້ອງ ແຕ່ວ່າເວລາເຮົາຕໍ່ມັນບໍ່ເຂົ້ານະ. ສະລອງນີ້ອີກກ່ອນພີ່ນ້ອງ ບ່າວຈັນຈະຕໍ່ນີ້ອີກກ່ອນເດີ້ ຈະປັກຄືນຢູ່ບ່ອນນີ້ກ່ອນ ປັກຄືນນີ້ ນີ້ ເຕັມແຕ່ປ່າຜັກຕົບ. ນົກວັກນະມັນຢູ່ແຈນັ້ນນະ ຢູ່ແຈນັ້ນນີ້ ແຈນີ້ ຊິລອງປັກເບິ່ງນະ ນ້ຳບໍ່ຂຶ້ນນະພີ່ນ້ອງເອີຍ. ບ່າວຈັນກະປັກເປັນທີ່ຮຽບຮ້ອຍແລ້ວເດີ້ ນີ້ ປັກບ່ວງປະມານນີ້ໄດ໋ພີ່ນ້ອງ ນີ້ ບ່ວງເຮົາເນາະ ນີ້ພີ່ນ້ອງ ອັນນີ້ປັກຄືນນັ້ນນະ ນົກວັກ ປັກສູງໆ ໃຫ້ມັນຖືກເອົາຄໍເລີຍພີ່ນ້ອງ. ນົກວັກມັນຢູ່ບ່ອນນີ້ພີ່ນ້ອງເນາະ ຢູ່ນີ້ ຢູ່ໃກ້ໆນີ້ລະ ບໍ່ຮູ້ວ່າມັນຈະອອກບໍ່ ກະລອງຜິດລອງຖືກກັນແຫຼະພີ່ນ້ອງເອີຍເນາະ ກະຖືກກະເອົາ ບໍ່ຖືກກະບໍ່ເປັນຫຍັງຫັ້ນນະພີ່ນ້ອງ ເພາະວ່າປ່າຜັກຕົບນີ້ກວ້າງໄປຮອດສຸດແຈນພຸ້ນນະພີ່ນ້ອງເອີຍ. ເອົາ ຂໍອະນຸຍາດເປີດເຄື່ອງກ່ອນພີ່ນ້ອງ ນີ້ ໝານໆເດີ້. ໄປ ຂຶ້ນມາຢູ່ຖຽງນານີ້ຖ້າກ່ອນ. ໂອ້ ຖຽງນາເຂົາເຈົ້າໄດ້ນີ້ກະໄດ້ພີ່ນ້ອງ ອັນນີ້ກະຈຸດໃໝ່ເດີ້ ອັນນີ້ກະໄດ້ ອັນນີ້ກະແມ່ນຈຸດໜຶ່ງ. ໂອ້ຍ ລືມຂາຕັ້ງກ້ອງພີ່ນ້ອງເອີຍ. ບໍ່ໄດ້ຍິນສຽງຕອບ. ສຽງຕອບບໍ່ໄດ້ຍິນ. ໄປ ພາພີ່ນ້ອງໄປເກັບບ່ວງກ່ອນພີ່ນ້ອງເອີຍ. ບໍ່ໄດ້ຍິນສຽງຕອບ ບ່າວຈັນມາສວາຍກະ 12 ໂມງຫຍັງແລ້ວດຽວນີ້. ນົກປ່າກະບໍ່ໄດ້ຍິນຕອບກັນເລີຍ. ມັນແດດຮ້ອນບໍ່ກ້າອອກບໍ? ຕອນເຊົ້າບໍ່ທັນພີ່ນ້ອງເອີຍ. ບໍ່ໄດ້ຍິນສຽງຮ້ອງເລີຍ ມິດຈີ່ຫຼີພີ່ນ້ອງ ບໍ່ມາເລີຍ. ບໍ່ມາ ບໍ່ມາພີ່ນ້ອງ ບໍ່ມາຕີຊ້ຳ. ບ່ອນນີ້ນະ ໃກ້ໆນີ້ນະ. ໂອ້ຍ ດຽວນີ້ສຽງຕອບກັນກະບໍ່ໄດ້ຍິນເລີຍ ມິດຈີ່ຫຼີ. ປພີ່ນ້ອງ ໄປເບິ່ງບ່ອນລັດມອງປາຊິວກ່ອນ ຈະມີບໍ່? ແຕ່ກີ້ບ່ອນນີ້ກໍມີປາຫຼາຍໃດ໋ ດຽວນີ້ກໍມີຈັກ ນ້ຳບໍ່ຖ້ວມແລ້ວກໍປາບໍ່ເຂົ້າບໍ່? ນາລາວສູງອັນນີ້ມີປາຫຼາຍ ຕົວນີ້ນະ. ແຕ່ລະປີນີ້ບ່າວຈັນມາຂຸດຂີ້ກະເດືອນເອົາຢູ່ນີ້ ແລ້ວກໍໃສ່ເບັດຢູ່ນີ້ໄດ໋ພີ່ນ້ອງເອີຍ. ມີປາຫຼາຍອັນນີ້ ປີນີ້ກໍຈະມີຢູ່ພີ່ນ້ອງນີ້ ນ້ຳເຂົ້າແບບນີ້ແນ່ນອນມີຢູ່ເນາະ. ນີ້ ຫົວນີ້ກໍເປັນແຖວໆ. ເບິ່ງນີ້ ກໍບໍ່ວ່າຈະມີປາຫຍັງບໍ່. ໄປເບິ່ງຢູ່ລຸ່ມກ່ອນ. ປີນີ້ຝົນບໍ່ຕົກ ຝົນບໍ່ຕົກແລ້ວກໍບໍ່ມີຄົນມາຕົກປາ ມາຕຸບກະດອກກະດຸງນະ ບໍ່ແມ່ນແຖວນີ້ເຕັມໝົດພີ່ນ້ອງ ແຕ່ລະປີນະ ເຕັມ ຄົນຫຼາຍ. ແຖວນີ້ມີງູມີຫຍັງນີ້. ໂອ້ ຕົ້ນໝາກສີດາຍັງນ້ອຍພີ່ນ້ອງເອີຍ ແຊບເດ້ໝາກສີດານີ້ນະ ໝາກສີດາ ໝາກສີດາໃນແດງເດ້ ແຊບກໍ ແຕ່ລະປີກໍ ເຮົາກໍພໍໄດ້ກິນສອງສາມໜ່ວຍຢູ່. ໂອ້ ບ່ອນໃສ່ມອງບໍ່ມີພີ່ນ້ອງເອີຍ ນັ້ນ ແບບນີ້ເຮົາໃສ່ບໍ່ໄດ້ ເປັນຂີ້ເຫຍື້ອຫຼາຍໂພດພີ່ນ້ອງ ນັ້ນ ແບບນີ້ມີຂີ້ເຫຍື້ອນະ ໂອ້ ປາຜັກຕົບເຕັມ. ອັນນີ້ນີ້ມີແຕ່ມາດັກອຽນເທົ່ານັ້ນແຫຼະພີ່ນ້ອງເອີຍ ໃສ່ຕົ້ມປາລອກປາໄຫຼ. ໂອ້ ມື້ໃດມື້ໜຶ່ງກໍຈະໄດ້ມາໃສ່ຕົ້ມອຽນແຖວນີ້ແຫຼະຕິພີ່ນ້ອງ. ອຽນນີ້ກໍຈະມີຢູ່ໃນແຖວນີ້ນະ ມີອຽນຢູ່ ໜອງນີ້ມີຢູ່ອຽນນະ. ນັ້ນ ແບບນີ້ນະ ເຮົາຈະໃສ່ແນວໃດ? ມອງໃສ່ບໍ່ໄດ້ດອກພີ່ນ້ອງ ນີ້ນະ. ໄປເບິ່ງໜໍ່ໄມ້ອັນເບົາຈັນມື້ກ່ອນ ເຫັນເຂົາມາຕັດແລ້ວບໍ່? ຄັນບໍ່ເຫັນເຂົາກໍຕັດໄປເດ້ ບາດນີ້ນະ ເຂົາຕັດມື້ກິນແລ້ວບໍ່? ມີຄົນຕັດໄປກິນແລ້ວຕິ? ເອີ ຍັງບໍ່ຕັດໄດ້ ເຂົາກໍໄດ້ພີ່ນ້ອງນີ້ ນະ ເຂົາກໍຍັງບໍ່ມາຫາເທື່ອນີ້ ເຫັນບໍ່ແມ່ນນະ? ໜໍ່ທຳມະຊາດໄດ໋ນີ້ນະ ນະ ຢູ່ນີ້ນີ້ ມານີ້ ຢູ່ໃນນີ້ກໍເຫັນນະ ໜໍ່ທຳມະຊາດລະນີ້ນະ. ໂອ້ ຈະໄປລົງມອງແນວໃດແບບນີ້ນີ້ ບໍ່ໄດ້ດອກພີ່ນ້ອງເນາະ. ຜັກຕົບນີ້ ເບົາຈັນເມື່ອກີ້ມາຕໍ່ນົກໃນຫິວແຈສຸດພຸ້ນເດ້ ແຕ່ດຽວນີ້ມາ ເບົາຈັນຫຍັບລົງມາທາງອັນນ່າ ກົງກັນຂ້າມເບື້ອງໃຕ້ນີ້ ແຈສຸດບ່ອນແຫຼມພຸ້ນລະພີ່ນ້ອງ. ໄປທາງທົ່ງນາ ໄປທາງອັນນ່າ ຟາມໝູອີກກ່ອນພີ່ນ້ອງ ໄປຫາໃສ່ມອງຢູ່ຕາມທົ່ງນອກທົ່ງນາເຂົາເບິ່ງກ່ອນ ຢູ່ທົ່ງນາເຂົາເຈົ້າຫັ້ນ ບາງເທື່ອມີປາ. ຍ່າງອອກໄປທາງນີ້ເບິ່ງກ່ອນພີ່ນ້ອງ. ນີ້ເກັບເອົາໝາກກອກກ່ອນ ໝາກກອກໄດ້ພີ່ນ້ອງ ນີ້ ໂອ້ ພໍໄດ້ໃສ່ແຈ່ວຕົວະ ຕຳແຈ່ວໝາກເຜັດຂຽວ ຄວາມສຸພາສິດເຂົາເວົ້າເດ້ ກິນແຈ່ວໝາກກອກ ຢ່າບອກລູກລາວ ຄົນລາວນະເຂົາມັກຂະໜາດເລີຍ. ເກັບເບິ່ງກ່ອນ ໄດ້ສອງໜ່ວຍ ພໍໄດ້ໃສ່ແຈ່ວສອງໜ່ວຍພີ່ນ້ອງເອີຍ. ນີ້ ແຊບໆ ໝາກກອກທຳມະຊາດ ແຕ່ໜ່ວຍບໍ່ໃຫຍ່ ສົ້ມຟາດດີ ເຮັດກ້ອຍປາສຸດຍອດພີ່ນ້ອງນີ້ນະ. ຄັບພີ່ນ້ອງ ບ່າວຈັນຈະລັດມອງຢູ່ໃນ ອັນ ມອງປາຊິວຢູ່ໃນບ່ອນ ໃນນາເຂົ້ານີ້ກ່ອນ ລອງເບິ່ງບາດໜຶ່ງຊື່ໆ ພີ່ນ້ອງເອີຍ. ຄືມີປາຫຼາຍແທ້ ປານ້ອຍນະ ຈັບໆໆໆ ຢູ່ໃນນີ້ນະ. ລອງເບິ່ງບາດໜຶ່ງເດີພີ່ນ້ອງເດີ ເອົາມອງປາຊິວ ແຕ່ຕອນໃສ່ຈະບໍ່ໄດ້ຖ່າຍ ແລ້ວບໍ່ມີຂາກ້ອງ ເອົາມືຈັບເອົາຊື່ໆ. ມາຮອດຢູ່ທົ່ງນາແລ້ວ ມາຈຸດທີ່ວ່າລັດມອງປາຊິວແລ້ວພີ່ນ້ອງເອີຍ. ໂອ້ຍ ຄັບພີ່ນ້ອງ ບ່າວຈັນຈະລັດມອງຢູ່ໃນ ອັນ ມອງປາຊິວຢູ່ໃນບ່ອນ ໃນນາເຂົ້ານີ້ກ່ອນ ລອງເບິ່ງບາດໜຶ່ງຊື່ໆ ພີ່ນ້ອງເອີຍ. ຄືມີປາຫຼາຍແທ້ ປານ້ອຍນະ ຈັບໆໆໆ ຢູ່ໃນນີ້ນະ. ລອງເບິ່ງບາດໜຶ່ງເດີພີ່ນ້ອງເດີ ເອົາມອງປາຊິວ ຕອນໃສ່ຈຶ່ງບໍ່ໄດ້ຖ່າຍ ແລ້ວບໍ່ມີຂາກ້ອງ ເອົາມືຈັບເອົາຊື່ໆ. ມາຮອດຢູ່ທົ່ງນາແລ້ວ ມາຈຸດທີ່ວ່າດັດມອງປາຊິວແລ້ວພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ບາດດຽວ ໄດ້ແຕ່ສ່ຳນີ້ ຈະພໍກິນຢູ່ບໍ່? ເປັນປາຊິວນະພີ່ນ້ອງ ປາໃຫຍ່ກໍມີ ແຕ່ຖືກອອກໝົດນີ້. ນັ້ນແຫຼະ ຈະເປັນກິນຢູ່ບໍ່ພີ່ນ້ອງເອີຍ? ນ້ຳແຫ້ງໝົດໃນນາເຂົ້າແລ້ວ ແດດມາຕື່ມອີກມື້ສອງສາມມື້ເພັດແຫ້ງໝົດນ້ຳນະ. ນັ້ນ ປາກໍບໍ່ໄດ້ຫຼາຍພີ່ນ້ອງເອີຍ ປາແຕ່ມີຫຼາຍຢູ່ ເວລາເຮົາໃສ່ໄປຫັ້ນນະ ມັນເກາະຢູ່ນະ ມັນຄ້າງຢູ່ອັນປາເຂົ້ານະ. ສ່ວນຫຼາຍມີແຕ່ວ່າເວລານ້ຳແຫ້ງນະ ມັນຄ້ອນ ເຮົາມາເບິ່ງຫັ້ນນະ ປາຄ້ອນຫັ້ນພີ່ນ້ອງ ຄືແບບນີ້ເນາະ. ຄັນປາໃຫຍ່ນີ້ມັນຄ້ອນໄດ້ແບບນີ້ ມັນຄ້ອນ ເຫັນບໍ່? ນີ້ເກມຈະຄ້ອນແລ້ວນີ້ ຢູ່ບ່ອນນີ້ນະ ປານ້ອຍບັກຫຼາຍໆ ເຫັນບໍ່ນີ້? ນີ້ ນີ້ ເຫັນບໍ່ນີ້? ນີ້ ປານ້ອຍບັກຫຼາຍໆ ພີ່ນ້ອງນີ້ ເຫັນບໍ່ນີ້? ນີ້ ນີ້ ບ່າວຈັນຈະລອງຈັບເບິ່ງກ່ອນ. ໂອ້ ປາກໍບໍ່ໄດ້ພີ່ນ້ອງເອີຍ ໄດ້ມີແຕ່ໜ່ວຍດຽວ ເອົາໄປອ້ອຍແມວເທົ່ານັ້ນລະ. ນັ້ນ ນັ້ນ ເອົາໄປເກືອແມວຊະ. ປາມີຢູ່ ແຕ່ວ່າມັນໃສ່ມອງບໍ່ໄດ້ນະ ມັນໃນນາເຂົ້າ ແລ້ວກໍຈະໄປຫາທາງນອກອະພີ່ນ້ອງເອີຍ. ຝົນບໍ່ຕົກ ນ້ຳແຫ້ງໝົດ ແລ້ວກໍບໍ່ມີໃຜກໍຫາຢູ່ຫາກິນ ໄປທາງໃດກໍ ຊັ້ນຝົນຕົກເຮົາໄປທາງໃດກໍເຈີແຕ່ຄົນຫາກິນຫາຢູ່ໄດ໋ພີ່ນ້ອງ. ເອົາ ສ່ຳນີ້ແຫຼະພີ່ນ້ອງເອີຍ ກັບກ່ອນ ກັບກ່ອນ ຫານົກກໍບໍ່ໄດ້ ຫາປາກໍບໍ່ໄດ້ ໄດ້ມອງປາຊິວສ່ຳນີ້ກໍເກືອແມວແລ້ວກໍເທົ່ານັ້ນແຫຼະພີ່ນ້ອງເອີຍ. ມາໄກຄືເກົ່າ ຂໍອະນຸຍາດກັບກ່ອນພີ່ນ້ອງ ພໍ້ກັນຄລິບຕໍ່ໄປ ບາຍບາຍພີ່ນ້ອງ.